ລາວ-ຟີລິບປິນ ຫາລືວຽກງານການສຶກສາ ພ້ອມທັງວຽກງານການສຶກສາຊຸມຊົນ ຢູ່ໃນພາກພື້ນອາຊີຕາເວັນອອກສຽງໃຕ້. ໃນວັນທີ 30 ເມສາ 2025 ທີ່ສຳນັກກະຊວງສຶກສາທິການ ແລະ ກິລາ, ທ່ານຮອງສາດສະດາຈານ ປະລິນຍາເອກ ພຸດ ສີມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໃຫ້ກຽດຕ້ອນຮັບທ່ານ ຈວນ ແອນກາໂດ ແອງກາລາ ລັດຖະມົນຕີກະຊວງສຶກສາຟີລິບປິນ, ປະທານສະພາອົງການລັດຖະມົນຕີສຶກສາອາຊີຕາເວັນອອກສຽງໃຕ້ ຫຼື ຊີເມວ ພ້ອມດ້ວຍຄະນະ, ມີຫົວໜ້າກົມ, ຮອງຜູ້ອຳນວຍການສະຖາບັນ, ຫົວໜ້າພະແນກ ແລະ ຄະນະຮັບຜິດຊອບວຽກງານກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ກ່າວສະແດງການຕ້ອນຮັບຢ່າງອົບອຸ່ນ, ພ້ອມທັງປຶກສາຫາລືກ່ຽວກັບການຮ່ວມມືດ້ານການສຶກສາ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດຟີລິບປິນ, ພ້ອມທັງສະເໜີໃຫ້ລັດຖະມົນຕີກະຊວງສຶກສາຟີລິບປິນ ສືບຕໍ່ສະໜັບສະໜູນທຶນການສຶກສາ, ທຶນຝຶກອົບຮົມ ແລະ ທຶນແລກປ່ຽນລະຫວ່າງພະນັກງານ ແລະ ນັກສຶກສາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຍົກລະດັບຄວາມຮູ້, ຄວາມສາມາດດ້ານວິຊາສະເພາະ ເພື່ອພັດທະນາຊັບພະຍາກອນມະນຸດໃນຂະແໜງການສຶກສາ, ວິທະຍາສາດ ແລະ ກິລາ. ນອກຈາກນີ້ຍັງໄດ້ປຶກສາຫາລື ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ໃນວຽກງານທີ່ແຕ່ລະຝ່າຍມີຄວາມສົນໃຈ, ໂດຍສະເພາະແມ່ນການສືບຕໍ່ເຊັນບົດບັນທຶກຄວາມເຂົ້າໃຈດ້ານການສຶກສາອີກດ້ວຍ. ໃນວັນດຽວກັນ, ຄະນະດັ່ງກ່າວກໍໄດ້ເດີນທາງໄປຢ້ຽມຢາມ ແລະ ເຮັດວຽກກັບສູນການສຶກສາຊຸມຊົນອາຊີຕາເວັນອອກສຽງໃຕ້ ຫຼື ສູນຊີເມວ ທີ່ວິທະຍາເຂດດົງໂດກ, ໂດຍໄດ້ຮັບການຕ້ອນຮັບຂອງທ່ານ ຮອງສາດສະດາຈານ ປະລິນຍາເອກ ນຽນ ສີວົງໄຊ ຜູ້ອຳນວຍການສູນຊີເມວປະຈຳລາວ. ໂດຍປະທານສະພາອົງການຊີເມວ ໄດ້ອ່ານສານຈາກກອງເລຂາຊີເມວ ແລະ ຈາກສະພາອົງການ 56 ສຶກສາອາຊີຕາເວັນອອກສຽງໃຕ້. ພ້ອມດຽວກັນນີ້ຍັງໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານຂອງສູນ, ກໍຄືການພັດທະນາການສຶກສາຊຸມຊົນຢູ່ໃນພາກພື້ນ. ທັງສອງຝ່າຍຍັງໄດ້ປຶກສາຫາລື ແລະ ແລກປ່ຽນຄຳເຫັນກ່ຽວກັບການສືບຕໍ່ພັດທະນາສູນໃຫ້ເປັນສູນພາກພື້ນອາຊີຕາເວັນອອກສຽງໃຕ້ທີ່ມີຄຸນນະພາບສູງ. ສຳລັບອົງການລັດຖະມົນຕີສຶກສາອາຊີຕາເວັນອອກສຽງໃຕ້ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 30 ພະຈິກ ປີ 1965 ໂດຍລັດຖະມົນຕີສຶກສາຂອງຫົກປະເທດອາຊີຕາເວັນອອກສຽງໃຕ້ ປະກອບມີ ລາວ, ມາເລເຊຍ, ຟີລິບປິນ, ສິງກະໂປ, ໄທ ແລະ ຫວຽດນາມ, ເຊິ່ງປັດຈຸບັນອົງການດັ່ງກ່າວມີສະມາຊິກ 11 ປະເທດ ແລະ ມີ 26 ສູນພາກພື້ນ ຕັ້ງຢູ່ປະເທດສະມາຊິກ ທີ່ລົງເລິກສະເພາະດ້ານໃດໜຶ່ງທີ່ກ່ຽວຂ້ອງໃນຂົງເຂດວຽກງານການສຶກສາ, ວິທະຍາສາດ ແລະ ວັດທະນະທຳ ແລະ ມີກອງເລຂາຕັ້ງຢູ່ນະຄອນຫຼວງບາງກອກ, ປະເທດໄທ. ສູນພາກພື້ນຊີເມວແຫ່ງທຳອິດຢູ່ ສປປ ລາວ ແມ່ນໄດ້ຮັບການສ້າງຕັ້ງຂຶ້ນໃນປີ 2019 ໂດຍມີພາລະບົດບາດໃນການສົ່ງເສີມການສຶກສາໃນຊຸມຊົນຂອງອາຊີຕາເວັນອອກສຽງໃຕ້.